ສະບາຍດີ, ໃຜເດມາກິນຂະໜົມແໜບຄືກັນກັບຂ້ອຍແດ່? ຂ້ອຍມັກແຮງ, ແຊບຄັກ, ຖືກໃຈ, ເຮັດເອງແຮງຄັກເນາະ. ແລ້ວການໜຶ້ງຂະໜົມແໜບໃສ່ໃນຮົ້ວ ຫຼື ໃນເຊີງໜ້າຕ່າງກັນແນວໃດ? ຟັງທ້າຍວິດີໂອເດີ. ການເຮັດຂະໜົມແໜບມີຢູ່ສອງສ່ວນເນາະ, ຄືສ່ວນໃຈຂະໜົມແໜບ ແລະກະສ່ວນແປ້ງຂະໜົມແໜບ. ແຕ່ກ່ອນອື່ນເຮົາກໍຕ້ອງໄປຕັດໃບຕອງກຽມໄວ້. ໄດ້ໝາກພ້າວພໍດີງາມ ພໍດີຄັກ ແປດໜ່ວຍ, ເອີຍ ບໍ່ແມ່ນ ສີ່ໜ່ວຍແປດປ່ຽງ. ໝາກພ້າວທີ່ວ່າຍັງບໍ່ທັນໄດ້ເປັນຂີ້ຊ້າງຄັກ ເອົາມາຂູດເປັນຕ່ອນ ຫຍ້ຳຈະອອກກຶດໆ ພໍດີວ່າບໍ່ອ່ອນ ແລະກໍບໍ່ແກ່ແຮງ. ມາຂົ້ວໃສ່ກັບນ້ຳຕານທີ່ກຳລັງຫອມ ຄ່ອຍຂົ້ວໄປ ໂຮຍເກືອລົງໄປໜ້ອຍໜຶ່ງ. ນ້ຳຕານເຮົາກໍບໍ່ໃສ່ຫຼາຍ, ໃສ່ໃນແບບທີ່ເຮົາກິນໄດ້ສະບາຍໃຈ. ບັດນີ້ມາກຽມແປ້ງຂອງຂະໜົມແໜບເນາະ, ຂ້ອຍໃສ່ມັນດ້າງເຂົ້າໄປນຳ, ມີແປ້ງເຂົ້າໜຽວ, ແປ້ງເຂົ້າຈ້າວ, ນວດໃສ່ກັບນ້ຳ ແລະ ໃສ່ເກືອໜ້ອຍໜຶ່ງ, ຕື່ມນ້ຳຕານເຂົ້າໄປໜ້ອຍໜຶ່ງໃຫ້ມີລົດຊາດ, ນວດພໍດີ ແຕ່ວ່າເຮົາປັ້ນແປ້ງໃຫ້ຕິດກັນ ແລ້ວເອົາມາຫໍ່ເປັນກ້ອນໃສ່ກັບໃຈຂະໜົມແໜບທີ່ຂົ້ວແລ້ວລຽບຮ້ອຍເນາະ. ຕອນທີ່ຫໍ່ນີ້ກໍທໍລະມານແຮງ, ທ່ຽວຍຸບ ທ່ຽວຍຸບໃຈຢູ່ຫັ້ນນະ. ແຊບຖືກໃຈ ເພາະວ່າບໍ່ຫວານແຮງ ກໍເລີຍກິນແບບບໍ່ຄິດຫຍັງຫຼາຍປານໃດ. ຫໍ່ຂະໜົມແໜບບໍ່ງາມປານໃດ ແຕ່ກໍພໍຫໍ່ໄດ້. ບັດນີ້ການໜຶ້ງຂະໜົມແໜບ ຖ້າເຮົາໜຶ້ງໃນຫວດ ມັນຈະຄັກບ່ອນໜຶ່ງ ຄືຈະບໍ່ມີນ້ຳຄ້າງໃນໃບຕອງປານໃດ ແລະກະຂະໜົມແໜບທີ່ຂ້ອຍເຮັດອອກມາກະບໍ່ໄດ້ທານ້ຳມັນໃນໃບຕອງຫຼາຍເນາະ, ກໍເລີຍວ່າຢາກຕິດໃບຕອງແດ່. ກັບອີກຢ່າງໜຶ່ງ ກິນຕອນຍັງຮ້ອນ, ຄຳເຕືອນ ຢ່າກິນຕອນຮ້ອນເດີ.